ເອີ ໄລ່ນັກໂທດໃໝ່ມາແລ້ວຜູ້ໜຶ່ງຫົວໜ້າ. ໄປຖືກຄະດີຫຍັງມາ ຄືໄດ້ຕາຍໄວແທ້? ເບິ່ງໃນບັນຊີຫຼັງມານີ້ ແມ່ນເພິ່ນຖືກຄະດີຮ້າຍແຮງ ວ່າຊິມາເອົາລົງນະລົກນີ້ແຫຼະ. ໄປຖືກຄະດີຫຍັງມາ? ຖືກເຂົາຂ້າ. ເປັນຫຍັງຄືຖືກເຂົາຂ້າ? ໄປຫຼິ້ນເມຍເຂົາ. ໂອ້ ເລື່ອງລາວມັນເປັນໄປເປັນມາຈັ່ງຊີ້ເນາະ. ຈາກໄດ້ຟັງແລ້ວ ເອົາໄປຂຶ້ນສະຫວັນເລີຍ ຢູ່ນະລົກຕໍ່ໄປມັນຊິຫຼິ້ນເມຍກູ. ໄປ ບໍ່ຫວັງນະ. ອໍ ມາລຽນເຊີນທ່ານເທວະລາແລ້ວ ມື້ນີ້ກະທັງຜູ້ຂ້າກະໄດ້ພານັກໂທດມາຢ້ຽມຢາມແດນສະຫວັນ ເພື່ອຊິມາໃຫ້ພະອິນນີ້ຕັດສິນວ່າຊິສົ່ງລາວໄປເກີດ ຫຼືວ່າຊິໄປໃສຕໍ່ເນາະ ບັດນີ້ເນາະ. ເປັນຈັ່ງໃດກະມາໃຫ້ພະອິນນີ້ເປັນຜູ້ຕັດສິນເດີ. ຕອນນີ້ກະໄດ້ໄປຢ້ຽມນະລົກມາແລ້ວ ເພິ່ນກະສັ່ງໃຫ້ມາສະຫວັນຕໍ່. ຈາກທີ່ໄດ້ຟັງຄະດີນີ້ ກະຖືວ່າຮ້າຍແຮງເຕີບ. ແລ້ວເຈົ້າເປັນຫຍັງຈຶ່ງຕາຍ? ຫຼິ້ນເມຍເຂົາ ຖືກຜົວເຂົາຂ້າຕາຍ. ໂອ້ ຈາກທີ່ໄດ້ຟັງເວົ້ານີ້ ສົ່ງໄປເກີດເລີຍ. ຈັ່ງໃດມັນຢູ່ໄປນີ້ ມັນຊິມາຫຼິ້ນເມຍຂ້ອຍອີກນີ້. ຕອນນີ້ກະຊິໄດ້ພາສົ່ງລົງໄປເກີດ. ເອົາ ໄປ ປ່ອຍດວງວິນຍານໄປ.